ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວທ້ອງຖິ່ນປະຈຳວັນຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ມາເລີ່ມຕົ້ນກັນທີ່ຂ່າວແຂວງຈຳປາສັກປະກາດການຈັດຕັ້ງຂອງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ວັນທີ 23 ມັງກອນ 2026 ແຂວງຈຳປາສັກ ໄດ້ຈັດພິທີປະກາດການຈັດຕັ້ງຂອງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ພິທີຈັດຂຶ້ນຢູ່ທີ່ຫ້ອງປະຊຸມ 406 ຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດ, ວຽກງານພັກ, ພະນັກງານ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານ ວັດທະນາ ລໍລິນທາ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ, ທ່ານ ໄຊຍະກອນ ລະສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ, ພະແນກການກົມກອງອ້ອມຂ້າງແຂວງ, ນະຄອນປາກເຊ ແລະ ເກົ້າເມືອງ, ພະນັກງານວິຊາການພາຍໃນຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ເຂົ້າຮ່ວມ. ໃນພິທີ ທ່ານ ໄຊຍະກອນ ລະສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ເລກທີ 1446/ຄປຂຈສ ລົງວັນທີ 23 ທັນວາ 2025 ວ່າດ້ວຍການສ້າງຕັ້ງ ແລະ ຮັບຮອງໂຄງປະກອບກົງຈັກຂອງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ປະກອບມີກົງຈັກຊ່ວຍວຽກຫ້າຂະແໜງ ຄື ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ຂະແໜງສົ່ງເສີມການລົງທຶນ, ຂະແໜງຄົ້ນຄວ້າໂຄງການລົງທຶນ, ຂະແໜງຄຸ້ມຄອງ, ກວດກາ ແລະ ປະເມີນຜົນ, ຂະແໜງສິ່ງແວດລ້ອມ, ສັງຄົມ ແລະ ແຮງງານ. ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ເລກທີ 49/ຄປຂຈສ ລົງວັນທີ 22 ມັງກອນ 2026 ວ່າດ້ວຍການຍຸບເລີກຂະແໜງການລົງທຶນ ແລະ ຄະນະຄຸ້ມຄອງເຂດເສດຖະກິດພິເສດແຂວງຈຳປາສັກ, ມອບໂອນງົບປະມານ, ພາຫະນະຮັບໃຊ້, ວັດຖຸອຸປະກອນ, ຊັບສິນ ແລະ ພະນັກງານລັດຖະກອນທັງໝົດ ໄປຂຶ້ນກັບຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ພ້ອມນີ້ຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ເລກທີ 1163/ຄຈຂຈສ ລົງວັນທີ 6 ພະຈິກ 2025 ວ່າດ້ວຍການຍົກຍ້າຍທ່ານປະລິນຍາເອກ ກໍລະກັນ ຄຳມະວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄປປະຈຳການຢູ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ແຕ່ງຕັ້ງເປັນຫົວໜ້າຫ້ອງການ. ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ເລກທີ 37/ຄປຂຈສ ລົງວັນທີ 20 ມັງກອນ 2026 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການ ໂດຍຍົກຍ້າຍທ່ານ ວິລະກອນ ແສງສະຫວ່າງ, ທ່ານ ໄຕພະຂັນ ນິລະໄຊ ແລະ ທ່ານ ວິລະກອນ ທອງແກ້ວ ໄປປະຈຳການຢູ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ແຕ່ງຕັ້ງເປັນຮອງຫົວໜ້າຫ້ອງການ. ນອກຈາກນີ້ຍັງໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ເລກທີ 38/ຄປຂຈສ ລົງວັນທີ 20 ມັງກອນ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຫົວໜ້າ, ຮອງຫົວໜ້າຂະແໜງຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນແຂວງຕື່ມອີກ. ຈາກນັ້ນກໍໄດ້ມອບມະຕິຕົກລົງ, ຂໍ້ຕົກລົງ ໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່, ໃຫ້ກຽດມອບໂດຍທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ. ຕອນທ້າຍພິທີ, ທ່ານປະທານກໍໄດ້ມີການໂອ້ລົມຊີ້ທິດເຍືອງທາງຕື່ມອີກ.